ຮັດຫຍັງນີ້? ເອີ ບໍ່ ເຮັດຫຍັງ? ມາຕົກປາ ມາຕົກປາ. ບໍ່ມີເບັດ ກີ້ເຮົາເຫັນກັ້ງຢູ່ນະ. ແມ່ນເຫຣີ? ກໍບໍ່ຈັບເອົາຊັ້ນນະ? ຈັບບໍ່ໄດ້ ຈັບບໍ່ໄດ້. ແມ່ນ ໜີແລ້ວຕິ? ປາໜີແລ້ວ. ເດັກນ້ອຍມາຫາປາ ແຕ່ບໍ່ມີເບັດ ເພິ່ນວ່ານະ. ກາບສະບາຍດີຊາວໂລກເນາະ, ມື້ນີ້ມາພົບກັບບ່າວຫີນອີກແລ້ວ. ຄືມື້ນີ້ບ່າວຫີນກໍມາເລາະສວນ ແລ້ວກໍມາເກັບໝາກນາວໄປຂາຍເນາະ. ກະດົນຫຼາຍມື້ແລ້ວເນາະ ບໍ່ໄດ້ມາສວນເນາະ. ມື້ນີ້ບ່າວຫີນກະຖືໂອກາດມາສວນ ມາຢາມສວນ ແລ້ວກະມາຫາເງິນພ້ອມເນາະ. ເພາະວ່າມາບ້ານກໍບໍ່ໄດ້ຫາເງິນ ຫຼືວ່າບໍ່ມີຊ່ອງທາງຫາເງິນອື່ນເນາະ ນອກຈາກເກັບໝາກເນາະ ເກັບໝາກນາວບໍ ຫຼືວ່າເກັບຜັກເກັບຫຍ້າຫຍັງທີ່ເພິ່ນຮັບຊື້ເນາະ. ກະມີແຕ່ແບບນີ້ແຫຼະ ຊ່ອງທາງການຫາເງິນຢູ່ບ້ານນອກເນາະ. ມາຊົມບັນຍາກາດກັນເລີຍເນາະ ຕອນນີ້. ດຽວຈະພາເບິ່ງຮັງນົກເນາະ, ຮັງນົກຢູ່ກະຕຸກນີ້ນະເນາະ, ຢູ່ໃນກະຕຸກນີ້ ບໍ່ຮູ້ວ່າຕອນນີ້ມັນຍັງຢູ່ຫຼືບໍ່ເນາະ, ຈະພາໄປເບິ່ງເນາະ. ນີ້ ເຫັນບໍ່ ໄຂ່ນົກຢູ່ໃນນີ້ສາມໜ່ວຍເນາະ. ແມ່ມັນບິນອອກມື້ເຊົ້າແຫຼະ. ນີ້ເນາະ ກະຮັງນົກເນາະ ທີ່ມັນເຂົ້າມາເຮັດຮັງໃສ່ກະຕຸກເນາະ ຫຼືວ່າແກນລອນເນາະ. ກະບໍ່ຮູ້ວ່າຈະຢູ່ຮອດມື້ຟັກໄຂ່ຫຼືບໍ່ເນາະ, ເພາະວ່າບໍ່ແນ່ໃຈເນາະວ່າຖ້າຄົນອື່ນມາເນາະ ແລ້ວເຂົາເຫັນເຂົາຈະເອົາໄປທຳຮ້າຍມັນບໍ່ເນາະ. ກະລໍເບິ່ງເນາະ ຖ້າວ່າມັນເປັນຟັກໄຂ່ ຫຼືວ່າແຕກອອກມາເນາະ ວ່າມັນຈະຮອດມື້ນັ້ນຫຼືບໍ່. ບ່າວຫີນກໍຈະທ່ຽວມາເບິ່ງທຸກໆສອງສາມມື້ເນາະ ຖ້າໄດ້ມາເນາະ. ດຽວໄປເຮັດຢ່າງອື່ນກ່ອນເນາະ. ບັນຍາກາດທີ່ເຄີຍສົດໃສເນາະ ຕອນນີ້ຫາຍໄປກັບຝຸ່ນ PM ຫຼືວ່າໝອກຄວັນກັບໝອກຄວັນທີ່ຊາວບ້ານເນາະ ເພິ່ນຈູດໄຮ່ຖາງປ່າຫຍັງຕ່າງໆເນາະ. ບໍ່ແມ່ນແຕ່ຢູ່ບ້ານເຂດບ່າວຫີນດອກເນາະ ແຕ່ປົກຄຸມໝົດທົ່ວປະເທດເນາະ. ກໍໜຶ່ງກໍຍ້ອນຄົນເຮົາເນາະ ທີ່ຕັດໄມ້ຖາງປ່າຈູດປ່າອີ່ຫຍັງຫັ້ນນະເນາະ ມັນກໍເລີຍເຮັດໃຫ້ເສຍບັນຍາກາດເນາະ ເສຍບັນຍາກາດຫຼາຍແຮງເນາະ. ຄືມັນປົກຄຸມດ້ວຍໝອກຄວັນທີ່ຈູດປ່າ ແລ້ວກະມີປະສົມກັບຝຸ່ນ PM 2.5 ຫັ້ນແຫຼະເນາະ. ນີ້ກໍເປັນສິ່ງທີ່ທຳລາຍບັນຍາກາດເນາະ ຫຼືວ່າຫຍັງ ອາກາດສົດເນາະ. ຕອນນີ້ເບິ່ງທົ່ງຫຍ້າ ດອກໄມ້ຂາວໄປໝົດເນາະ. ຕອນນີ້ກໍຮອດສວນບ່າວຫີນແລ້ວເນາະ. ກໍໝາກນາວເນາະ ຕົ້ນໝາກນາວກໍເຕັມໜ້ອຍໜຶ່ງເນາະ ມີໜ້ອຍໜຶ່ງເນາະ ກໍບໍ່ໄດ້ເຕັມດອກ. ແລ້ວກໍປູກຫຼາຍຢ່າງເນາະ ມີທັງໝາກເງາະເນາະ ຕົ້ນໝາກເງາະ ແລ້ວກໍໝາກນາວ. ມື້ວານນີ້ກໍເອົາຂ່າເນາະ ເອົາຂ່າມາປູກໄວ້ ແລ້ວກໍມີທັງຕົ້ນລິນຈີເນາະ ນີ້ຕົ້ນລິນຈີເນາະ. ກັບບັນຍາກາດເຕັມໄປດ້ວຍໝອກຄວັນເນາະ. ແຕ່ວ່າບໍ່ມີໝອກ ບໍ່ມີຄວັນນີ້ງາມເລີຍແຫຼະເນາະ. ຕອນນີ້ກໍເກັບໝາກກ່ອນ ມານີ້ຫາເກັບໝາກ ໝາກນາວນີ້ ແບບນີ້ແຫຼະໝາກນາວເນາະ. ແຕ່ວ່າມັນເປັນໝາກນ້ອຍເນາະ ມັນນ້ອຍໆ. ເຫັນໝາກກ້ຽງໝາກໜຶ່ງຢູ່ນີ້ ບໍ່ຮູ້ວ່າຕອນນີ້ຍັງເປັນກິນຫຼືບໍ່ເນາະ ເພາະວ່າເປັນກາຍລະດູການມາແລ້ວເນາະ. ນີ້ ມັນໝາກກ້ຽງນອກລະດູເນາະ ບໍ່ຮູ້ວ່າຍັງມີນ້ຳໃນຢູ່ບໍ່ເນາະ. ດຽວແກະກິນໃຫ້ເບິ່ງເນາະ. ໂອ້ ຍັງມີຢູ່ ຍັງມີຢູ່ ແຕ່ກະມັນຢາກແຫ້ງໜ້ອຍໜຶ່ງແລ້ວເນາະ ເຫັນບໍ່ ມັນເປັນກະດັນເນາະ. ດຽວຈະກິນເບິ່ງວ່າມັນຍັງຫວານບໍ່ ໜ້າຈະຫວານເກີນນັ້ນແຫຼະເນາະ ເພາະວ່າມັນນອກລະດູເນາະ. ເດ້ ນີ້ ຫວານເນາະ ໝາກກ້ຽງນອກລະດູຫວານ. ຕອນນີ້ກະມາຢູ່ທີ່ຕົ້ນໂກໂກ້ເນາະ ຕົ້ນຊັອກໂກແລັດຫັ້ນນະເນາະ. ເດ້ ໝາກໂກໂກ້ເນາະນີ້ເນາະ. ເດ້ ນີ້ ມີຫຼາຍເລີຍນີ້ ແລ້ວກະກຳລັງດອກອີກເນາະ ນີ້ເຫັນບໍ່ ດອກ ນີ້ ກະໝາກໂກໂກ້ ໝາກຊັອກໂກແລັດ ມີຫຼາຍໜ່ວຍຢູ່. ຢູ່ເທິງຫັ້ນມີອີກຕົ້ນໜຶ່ງເນາະ ແລ້ວກະມີໝາກແດ່ຫັ້ນແຫຼະ. ໂອ້ ກ້ວຍປ່າ ກ້ວຍປ່າເດ້ນີ້ນະ ມັນກຳລັງສຸກນີ້ ເຫັນບໍ່? ໂອ້ ໜ່ວຍບັກໃຫຍ່ໆ. ດຽວຊິລອງກິນເບິ່ງເນາະ ກ້ວຍປ່ານີ້ ມັນມີແກ່ນຫຼາຍໆນະ. ດຽວຊິແກະໃຫ້ເບິ່ງເນາະ. ແຊບເດ້ນີ້ ກ້ວຍປ່າ. ແຊບເນາະ ຫວານດີ ແຕ່ວ່າມັນມີແກ່ນຫຼາຍເນາະ ກ້ວຍປ່ານີ້. ໂອ້ ເຫຼືອງໝົດເລີຍ ສຸກເຫຼືອງໝົດເລີຍ. ຕອນນີ້ກະວາບມາອີກສວນບ່ອນໜຶ່ງແລ້ວເນາະ ກ້ຽງເລີຍເນາະ ມີໝາກນັດ ຕົ້ນໝາກນັດ ເຫັນບໍ່? ກຳລັງເປັນໝາກໃຫຍ່ເນາະ ນີ້ ນ້ອຍໆກໍມີເນາະ ມີຫຼາຍຢູ່. ໂອເຄເນາະ ຕອນນີ້ກະເຖິງທີ່ແລ້ວເນາະ ກະເກັບຜັກໄດ້ເນາະ ໜ້ອຍໜຶ່ງ ຜັກຕຳນິນເນາະ ໄດ້ໜ້ອຍໜຶ່ງ ກັບໄປແກງ. ກະສຳລັບຄລິບນີ້ເນາະ ບ່າວຫີນກະຈະຂໍລາຈົບພຽງເທົ່ານີ້ເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສະບາຍດີຊາວໂລກ ມື້ນີ້ມາພົບກັບບ່າວຫີນອີກແລ້ວ. ສະບາຍດີຊາວໂລກ ມື້ນີ້ມາພົບກັບບ່າວຫີນ.